ພວກຫຼານຮູ້ບໍ່ເພິ່ນແມ່ນໃຜ? ອັນນີ້ແມ່ນນາງຮູປະຫວ່າງ ລາວເປັນໂຕແທນໂຮງຮຽນເຮົາ ບໍ່ແມ່ນໂຕແທນໂຮງຮຽນພວກຫຼານ ໂຕແທນເມືອງໄຊທານີ ລາວໄດ້ຄະແນນສູງອັນດັບໜຶ່ງໃນວິຊາພາສາລາວ ແລ້ວເຂົ້າສອບເສັງເປັນໂຕແທນເມືອງໄຊທານີ. ບໍ່ແມ່ນທຸກໂຮງຮຽນຈະໄດ້ເຂົ້າເດີພວກຫຼານເດີ ຕ້ອງເສັງເອົາ. ແລ້ວໂຕນີ້ບໍ່ແມ່ນທຸກຄົນທີ່ວ່າຊິໄດ້ທີໜຶ່ງ ແຕ່ວ່າລາວຍາດມາໄດ້ເນາະ ກະຖືວ່າຊົມເຊີຍລາວ. ຂໍສຽງຕົບມືດັງໆໃຫ້ຮູປະຫວ່າງອີກບາດໜຶ່ງເນາະ. ເພິ່ນບອກວ່າ ເບິ່ງຊ້າງໃຫ້ເບິ່ງຫາງ ເບິ່ງນາງໃຫ້ເບິ່ງແມ່ ເບິ່ງແທ້ໆໃຫ້ເບິ່ງກົກເຄົ້າລາວ. ອັນນີ້ແມ່ເພິ່ນ ຂໍສຽງຕົບມືຕ້ອນຮັບແມ່ຮູປະຫວ່າງເນາະ. ໃນນາມໂຮງຮຽນເນາະ ກໍມີຄວາມພາກພູມໃຈຫຼາຍ ໃນວັນແມ່ ກໍໄດ້ເຊີນແມ່ນາງຮູປະຫວ່າງ ກໍຄືນັກຮຽນເກັ່ງ ນັກຮຽນໂຕແບບຂອງໂຮງຮຽນເຮົາເນາະ ຂຶ້ນມາ ແລ້ວກໍຢາກໃຫ້ແມ່ຮູປະຫວ່າງ ໃຫ້ຄະຕິເຕືອນໃຈແກ່ນັກຮຽນ ຫຼືວ່າຄຳຄິດຄຳເຫັນໃນໂຕແທນທີ່ວ່າເປັນແມ່ຜູ້ໜຶ່ງເນາະ ທີ່ວ່າລ້ຽງລູກໄດ້ດີຫຼາຍ. ຂໍເຊີນ. ເຈົ້າ ສະບາຍດີ. ກ່ອນອື່ນຂໍສະແດງຄວາມເຄົາລົບມາຍັງຄະນະນຳຂອງໂຮງຮຽນປະຖົມ ແລະ ມັດທະຍົມພູນສະຫວັດເນາະ ແລ້ວກໍຮັກແພງພໍ່ແມ່ຜູ້ປົກຄອງ ແລະກໍນັກຮຽນເບິດທຸກຄົນ. ຂ້າພະເຈົ້າຊື່ ອາລຸນຍາ ຍົງເຢ ເຊິ່ງເປັນແມ່ຂອງນາງຮູປະຫວ່າງ ທີ່ຕອນນີ້ຮຽນຢູ່ຊັ້ນປະຖົມ ປ.5 ເນາະ. ສຳລັບຂ້າພະເຈົ້າແລ້ວມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮັບການເຊື້ອເຊີນຈາກທາງຄະນະອຳນວຍການໂຮງຮຽນ ເພື່ອມາເປັນແມ່ຕົວແບບເນາະ ເຊິ່ງເປັນຕົວແທນໃຫ້ແກ່ແມ່ທີ່ດີທັງຫຼາຍ ແລະ ໃນການທີ່ໄດ້ມາເປັນແມ່ຕົວແບບນີ້ ຂ້າພະເຈົ້າບໍ່ໄດ້ໝາຍຄວາມວ່າເປັນແມ່ທີ່ດີທີ່ສຸດຄົນໜຶ່ງ, ແຕ່ຄວາມຈິງແລ້ວ ຂ້າພະເຈົ້າກໍໄດ້ທຳໜ້າທີ່ໃນການເປັນແມ່ຢ່າງສຸດຄວາມສາມາດເນາະ, ໂດຍສະເພາະແມ່ນການຊີ້ນຳ ແລະ ການຕິດຕາມການຮຽນຂອງລູກທຸກມື້ເນາະ, ແຕ່ລະມື້ມາ ຫຼັງຈາກລູກເລີກຮຽນແລ້ວ ຕ້ອງຖາມວ່າລູກຮຽນຫຍັງເນາະ, ລູກມີວຽກບ້ານບໍ່? ນອກຈາກນັ້ນ ໃນເວລາທີ່ລູກເຮັດວຽກບ້ານ ແມ່ກໍຕ້ອງໄດ້ເຮັດນຳລູກທຸກຄັ້ງ, ບໍ່ວ່າແຕ່ລູກເລົ່າບໍ່ອອກ ແມ່ກໍຕ້ອງເລົ່າໃຫ້ໄດ້, ລູກແກ້ເລກ ແມ່ກໍຕ້ອງແກ້ນຳລູກ. ລູກເລົ່າບາງສູດ ແມ່ກໍຕ້ອງໄດ້ກ່ອນ ລູກຄ່ອຍໄດ້ຕາມຫຼັງ. ອັນນີ້ຄືເປັນວິທີທີ່ຂ້າພະເຈົ້າພະຍາຍາມສັ່ງສອນ ແລ້ວກໍສິດສອນລູກ ເປັນຄູຜູ້ທີ່ສອງຮອງຈາກຄູທີ່ສອນຢູ່ໂຮງຮຽນ. ແລະ ເນື່ອງຈາກຜົນງານ ຫຼືວ່າຄວາມຕັ້ງໃຈ ຄວາມມຸ່ງໝັ້ນດັ່ງກ່າວນັ້ນ ລູກຂອງຂ້າພະເຈົ້າຄືນາງຮູປາ ຈຶ່ງສາມາດຍາດເອົາຜົນງານໃນການເສັງນັກຮຽນເກັ່ງຂັ້ນເຂດ ແລະ ຂັ້ນເມືອງມາໄດ້ຢ່າງສະຫງ່າງາມ ແລະ ໃນຕອນນີ້ພວກເຮົາເບິດທຸກຄົນຍັງກຳລັງລໍຄອຍຜົນການສອບເສັງຢູ່ໃນຂັ້ນນະຄອນຫຼວງຢູ່ເນາະ ແລະ ເຖິງວ່າການສອບເສັງຂັ້ນນະຄອນຫຼວງນັ້ນຈະອອກມາເປັນແບບໃດ ພວກເຮົາກໍຍິນດີຮັບເອົາ ເພາະຄິດວ່າລູກໄດ້ເຮັດສຸດຄວາມສາມາດແລ້ວ. ຂໍຂອບໃຈຫຼາຍໆ. ເອົາ ໄດ້ຟັງຄຳຄິດຄຳເຫັນເພິ່ນໄປເນາະ, ຖ້າວ່າຜູ້ໃດຊິເອົາໄປເປັນແບບຢ່າງເນາະ ກໍຖືວ່າດີຫຼາຍເນາະ. ຂ້າພະເຈົ້າໃນນາມຜູ້ອຳນວຍການເນາະ ກໍມີຂອງເລັກໆນ້ອຍໆມອບໃຫ້ກັບຜູ້ເປັນແມ່ເນາະ ທີ່ວ່າລ້ຽງລູກໄດ້ດີຫຼາຍ. ຂໍຊົມເຊີຍ. ຂໍຂອບໃຈ. ແລ້ວກໍປາສະຈາກບໍ່ໄດ້ເນາະ ຄູປະຈຳຫ້ອງກໍເປັນເພດຍິງຄືກັນເນາະ. ຄູຕຸ້ຍຢູ່ໃສລະ ຄູຕຸ້ຍ?